549. ແລ້ວຕອນນີ້ເຂົາກໍມາເສີບຕິ່ມຊຳ ແລ້ວກໍມີການເວົ້າຫຍອກກວນກັບໝູ່ເພື່ອນທີ່ມານຳກັນເນາະ. ແລ້ວເຈົ້າກໍບອກເຂົາເຈົ້າວ່າ ຈາກຕິ່ມຊຳຂອງເຮົາ ຖ້າເສີບແລ້ວ ເຮົາຍັງຖ້າໝີ່ ແລະແລ້ວ ໝີ່ເຮົາມາແລ້ວ. ເຮົາຈະຮູ້ວ່າເຮັດຈັ່ງໃດຕິ່ມຊຳມັນຈຶ່ງມີນ້ຳ. ຖ້າເບິ່ງ ຖ້າເບິ່ງ ເຂົາຊິບອກເຮົາບໍ່? ຖ້າເບິ່ງ ຖ້າເບິ່ງ. ເຮົາມາເບິ່ງວ່າມື້ນີ້ຂ້ອຍຊິກິນເບິດບໍ່? ເລີ່ມ ຈັດໄປ. ຄືການເຮັດຕິ່ມຊຳນີ້ ຕອນແລກຂ້ອຍກໍຄິດວ່າແຄ່ເອົາຊີ້ນມາໜຶ້ງ ແລ້ວເອົາອັນອື່ນມາໃສ່ ຂ້ອຍວ່າມັນບໍ່ແມ່ນ. ດຽວເຮົາຊິໄປຖາມ ແຕ່ອີກຢ່າງໜຶ່ງ ເຂົາຊິບອກເຮົາຫຼືບໍ່? ຖ້າເບິ່ງ. ດຽວ ຂ້ອຍບໍ່ມັກກິນໝາກເຜັດ. ເອົ້າ ບໍ່ແມ່ນ ຂ້ອຍບໍ່ມັກກິນໝາກເຜັດ. ຂ້ອຍຊິລອງກິນເບິ່ງເດີ ບໍ່ຕາຍດອກ. ມັນຄືມີນ້ຳຫວາ? ບໍ່ເຜັດ. ອັນນີ້ແມ່ນເຜັດ. ຄອນເຟີມໄດ້ຢູ່ບໍ່? ມາຈາກໄທ. ດຽວ ຮ້ານນີ້ ຮ້ານນີ້ ເອົາເບິ່ງເດີ. ຮ້ານນີ້ ຮ້ານນີ້ ຢູ່ໜ້າຕະຫຼາດ 103. ນຸ້ມແຊບ ໂອເຄ. ຖ້າໃຜມັກ ມັກເລ່ນເດີ ໄດ້. ອັນນີ້ກໍແຊບ ໄດ້ ໄດ້ ໄດ້. ເອົາເບິ່ງ ມາລອງ ມາລອງ. ເປັນແນວໃດ ເປັນແນວໃດ? ໜ້າຕະຫຼາດໂຮງໝໍ 103 ຕ້ອງມາລອງແດ່. ອໍ ມີການສັ່ງຕິ່ມຊຳເພີ່ມອີກ ຂອງແຊບ ບໍ່ໃຫ້ເວົ້າ ອັນນີ້ ເພີ່ມ ເພີ່ມ ເພີ່ມ. ບໍ່ຮ້ອນ. ປາອຸດ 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 ບໍ່ແມ່ນ. ອ້າວ ຕ້ອງໄດ້ກິນເລີຍ. ນີ້ເຮົາໄດ້ສັ່ງເພີ່ມມາອີກສີ່ຫ້າແຕະເນາະ ຄືວ່າແຫຼະ ມັກກິນເດ້ ເຮັດຈັ່ງໃດ? ລອງເບິ່ງ ລອງເບິ່ງວ່າມັນຊິກິນໄດ້ປານໃດວະ ບັກປົ່ນນີ້ ຖ້າເບິ່ງເດີ. ບໍ່ເຮັດເລີຍ ຂີ້ຄ້ຽນ. ຄືຕີນໄກ່ອ່ອນນຸ້ມ ຍັບອອກເລີຍ ແລ້ວເປື່ອຍອີ່ຫຼີ. ເປື່ອຍນຸ້ມ. ມາເບິ່ງໝູເດີ ເບິ່ງໝູ. ຄັກໆໆໆ. ລອງຫາເບິ່ງ ຫາເບິ່ງ ບາຍບາຍ. ກິນເຂົ້າດຽວ ກິນເຂົ້າດຽວ ຖ້າເບິ່ງ ຖ້າເບິ່ງ ຖ້າເບິ່ງຄລິບຕໍ່ໄປເດີ. ຕໍ່ໄປນີ້ແມ່ນສຳລັບຂອງຂ້ອຍກິນຄົນດຽວເດີ. ຫຼັງຈາກໂຕນີ້ນີ້ແມ່ນເຂົາເຈົ້າຫາກອອກໄປແລ້ວ ຄົນທີ່ມານຳຂ້ອຍຫັ້ນນະ.